ບໍ່? ເປີດພາບມາເຈີນ້ອງບອງເລີຍພີ່ນ້ອງເອີຍ. ມາຫານ້ອງບອງກັບບ່າວຕູນ ພີ່ນ້ອງ ຢູ່ເຮືອນຢູ່ຊານພີ່ນ້ອງເນາະ. ກາບທັກທາຍສະບາຍດີເດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສະບາຍດີເດີອາຈານ. ໂອ້ ມືດ ມືດຕຶບ. ສະບາຍດີເດີ. ໂສກເສົ້າບໍ່? ບໍ່ສະບາຍ ບໍ່ຫາຍຈັກເທື່ອ. ມີຢູ່ບໍ່ຢາ? ຢາຫຍັງ? ຄິດວ່າຊິມາກໍ່ເຮືອນຊ່ວຍ. ດີ ດີຄືກັນ. ກໍຊິໄປ ໄດ້ແລ້ວໄວ. ພຸ້ນ ພຸ້ນ. ໄປໃສ? ພຸ້ນ ປາກຊ່ອງ. ອໍ ໄປເຮັດຫຍັງ? ຮະ ນີ້ແຫຼະ ໄປທາງບ້ານບ່າວເມກກ່ອນ. ໂດຍ. ເລາະແຖວນີ້ແຫຼະ ບໍ່ຈັກຊິໄປທາງໃດພີ່ນ້ອງເອີຍ. ກິນເຂົ້າບໍ່? ກິນເຂົ້ານຳກັນກັບທີມງານ. ໂອເຄ ຮູ້ຢູ່ບໍ່? ອ້າຍມາຢູ່ນີ້ ຮູ້ບໍ່? ມາເຮັດຫຍັງ? ອ້າຍໃດ? ນີ້ແຫຼະ ອ້າຍເຮົານີ້ແຫຼະ. ກະຮູ້. ຮູ້ບໍ່? ຮູ້. ແມ່ນຫຍັງ? ມາສົ່ງເຄື່ອງ. ມາສົ່ງເຄື່ອງ. ໂອ້ ບໍ່ມີ ບໍ່ມີ. ໄປ ເອົາເຄື່ອງ ເອົາບໍ່? ໄດ້ແລ້ວ. ໜັກ ໜັກບໍ່ນ້ອງບອງ? ບໍ່ໜັກ ກ່ອງໃຫຍ່ຊື່ໆ. ຊິຖ່າຍຮູບເດີ ຖ່າຍຮູບແບບງາມໆ. ເບິ່ງກ່ອງນະ ໜຶ່ງ ສອງ ໄປ ປະໃສ? ໄປປະຢູ່ເຮືອນບໍ່ ຫຼືວ່າປະຢູ່ນີ້ກ່ອນ? ຢູ່ນີ້ກໍໄດ້. ມາ ໃຫ້ບ່າວເມກຊ່ອຍ ສຸພາບບຸລຸດ. ໂອ້ ໜັກບໍ່? ເຈົ້າຄືທຳມະດາ ບ່າວເມກຄືວ່າໜັກແທ້ໜັກວ່າ. ໂອ້ ໜັກແທ້. ໂອ້ ມີເງິນໄດ້ຢູ່ຫັ້ນເດ້. ຂ້ອຍແກະໄປເບິ່ງ ບໍ່ກ້າແກະດອກ ໃຫ້ເພິ່ນແກະເອງ ເພິ່ນຖ່າຍຄລິບເອງ ພີ່ນ້ອງເອີຍ ຂອງເພິ່ນ. ໂອ້ ເຮືອນຊານ ພີ່ນ້ອງເອີຍ ຄັກໆໆໆ ເຈ້ກັບເສຍ. ບໍ່ໃຫຍ່ໂພດບໍ່ປະຕູນ? ປະຕູ. ສະບາຍດີເດີ ທາງນັ້ນເດີ. ບໍ່ໃຫຍ່. ຍັງ ເຈົ້າກິນນ້ຳແລ້ວບໍ່? ເວົ້າດີ ໆ ຍັງ ຍັງ ເວົ້າດີໆ. ເອົາ ຫາກະຕື່ນ ເຈົ້າກໍຮູ້ ມີມື້ໃດເນາະ ກິນແລ້ວເນາະ. ອ້າວ ໄປ ໄປຫາກິນເຂົ້າກິນນ້ຳ ຄົງກິນເອົາຍັງຫຼາຍຕິ. ຍັງ. ໄປ ເມືອເຮືອນໄປ ເມືອເຮືອນ. ວ່າແລ້ວ ເມືອເຮັດຫຍັງ? ຮະ? ໄດ້ແລ້ວ ໄດ້ແລ້ວ ບໍ່ຢາກລົບກວນນະ. ຮະ? ບໍ່ຢາກລົບກວນ ເພາະວ່າ ລົບກວນ ໂອ້ຍ ເຮົາບໍ່ຄ່ອຍໄດ້ກິນເຂົ້າເຊົ້ານະ ເຈົ້າເຮັດວຽກເຮັດງານເມື່ອຍແລ້ວຍັງມາລົບກວນຢູ່ນີ້ນະ. ອໍ ບໍ່ໄດ້ລົບກວນ ເວົ້າຢອກຊື່. ສະບາຍດີເດີ. ໄປໆ ສະບາຍດີເດີ. ໂອ້ ດົນບໍ່ໄດ້ພໍ້ນ້ອງດັງ. ໂອ້ ວິວຄັກ. ຮະ? ວິວຄັກ. ມັນກໍຄັກກັນແລ້ວສ່ຳນັ້ນ. ຈອດ ເປົ້າໝາຍ 1 ລ້ານ. ໂອ້ຍ ມັນກະດີກວ່າທີ່ຜ່ານມາເດ້ ຄັນທຽບ ແມ່ນໆ ເພງລະບໍ່ເຈັບ ມັນກະດີກວ່າທີ່ຜ່ານມາ. ແມ່ນໆ ເຮົາບໍ່ຕ້ອງຕັ້ງສູງໂພດ ແຕ່ວ່າຂໍແຕ່ມັນດີກວ່າເກົ່າ. ຍັງບໍ່ຍອມເດ້ ສະແດງວ່າພັດທະນາແລ້ວ. ຍັງບໍ່ຍອມເດ້. ຍັງບໍ່ຍອມ ເອົາອີກ. ໄອ້ຕຽງເຂົ້າມາໃຫ້ໄດ້ບັດນີ້. ແມ່ນບໍ່? ບໍ່ຍອມເລີຍ 50 ລ້ານຕ້ອງໃຫ້ໄດ້. ໄອ້ຕຽງຊິຫຼິ້ນ MV ເອງບັດນີ້. ຮ້ອງເພງ ຮ້ອງເອງເລີຍ. ຕ້ອງຫາເພງຄັກກວ່ານີ້ອີກ ເຮົາກໍຕ້ອງຫາໃຫ້ມັນຄັກກວ່າເກົ່າຫັ້ນແຫຼະ. ເພງສະໄຕໃດເນາະບາດນີ້? ໂອ້ ໄດ້ກັບໄອ້ຕຽງ ສະໄຕໝໍລຳບໍ່? ໂອ້ ໄອ້ຕຽງບໍ່ຢາກລຳ ມັນຕິບັນຫາ. ສະໄຕຢຸດສາລະວັນ. ຢຸດສາລະວັນເດ້ໄອ້ຕຽງ. ຢຸດສາລະວັນ. ເພງຂອງເຂົາກໍສະໄຕນັ້ນ. ແມ່ນ ລາວມັກແບບນັ້ນ. ເວົ້າເລື່ອງຢູ່ສາລະວັນນີ້ ຂ້ອຍຍອມ ສຽງຂ້ອຍບໍ່ໄດ້. ເປັນຈັ່ງໃດມາຈັ່ງໃດນະ? ຮະ? ເປັນຈັ່ງໃດມາຈັ່ງໃດ? ຖາມນ້ອງບອງຫັ້ນແຫຼະ ມາຫຍັງ? ມາສົ່ງເຄື່ອງ. ແອບນັດຜູ້ບ່າວບໍ່? ບໍ່ແມ່ນຜູ້ບ່າວ ທີມງານ. ເອີ ຍັງໂສດເດ້. ໂສດ ແຕ່ວ່ານ້ອງມີຜົວແລ້ວ. ເອີ ໃຊ່ ຄິດວ່າເນາະ ນ້ອງມີຜົວແລ້ວ. ໄປກິນເຂົ້າແລ້ວບໍ່ ຫຼືຍັງ? ຍັງ. ຄັນຍັງກໍໄປເມືອເຮືອນ ໄປຫາກິນຈຸແຈ່ວ. ບໍ່ ໄດ້ແລ້ວ. ບໍ່ ລາວວ່າໄດ້. ເບິ່ງກ້ອງຕິ. ນອນກອດຂອນໄມ້ ໜຶ່ງ ສອງ. ວ່າຊິທັນ ວ່າເຈັບວ່າຊິມາກໍ່ເຮືອນຊ່ວຍ. ແມ່ນບໍ່? ໄປທາງໃດແດ່ຊ່ວງນີ້ທີມງານ? ບໍ່ເບິ່ງຄລິບບໍ່? ເບິ່ງຢູ່ ເຄສໃໝ່ ເບິ່ງ ແຕ່ວ່າເຮົາກໍຖາມມາລະຍາດເດ້ ກໍຕ້ອງຖາມ. ຄລິບເຈົ້າບໍ່ຄ່ອຍດັນນະ ດຽວນີ້ນະ. ໂອ້ ບໍ່ມີເລີຍ. ບໍ່ດັນ ເຮົາເຂົ້າໄປເບິ່ງຢູ່. ທີມງານກໍດີໃຈນຳແຫຼະ ເບິ່ງທີມງານກໍ ວ່າໃສ່ນ້ອງບອງແຫຼະ. ນ້ອງກໍບໍ່ຂຶ້ນຄືກັນແລ້ວ. ກໍໄຄແດ່. ບໍ່ເປັນຫຍັງ ຄືແບບຮູ້ສຶກວ່າ ແບບວ່າເນັ້ນວຽກເນາະ ບໍ່ໄດ້ເນັ້ນຄລິບ ແບບຊ່ວງນີ້ນະ ແບບເນັ້ນວຽກເລີຍນະ ໃຫ້ວຽກມັນແລ້ວກ່ອນ. ໂດຍ. ແລ້ວກັນ ຄລິບຂຶ້ນມັນກໍດີ ບໍ່ຂຶ້ນກໍບໍ່ເປັນຫຍັງ. ໂດຍ. ດີແລ້ວເດ້ ຂຶ້ນ ໂອເຄຢູ່. ຫຼັກພັນຊື່ໆ ບໍ່ຮອດຫຼັກໝື່ນ. ອໍ ກໍຫຼາຍຄລິບຢູ່. ຈັກໜ້ອຍນີ້ແຫຼະ ແລ້ວນີ້ເລີຍກໍຊິໄປຫານຳທີມງານແລ້ວ ໄປຫາເກາະນຳທີມງານ. ສຽງຫົວບໍ່ໄດ້. ມັນໄດ້ຊິໄຫ້ແລ້ວນີ້. ຊິໄຫ້. ຄັກຢູ່. ຟ້າກໍແຕ່ເຊົ້າ. ສູງນະ ເຮືອນນີ້ນະ ສູງນະ ຍອມຮັບ. ສູງບໍ່? ບໍ່ສ່ຳເຮືອນບ່າວເມກດອກ. ອໍ ບ່າວເມກສູງກວ່ານີ້. ກໍໃຫຍ່ແດ່ນະ ບ່າວເມກເວົ້າ ມັນກໍສູງ ມັນກໍໃຫຍ່ ອັນນີ້ມັນນ້ອຍເດ້ ເຮົາເບິ່ງວ່າມັນສູງ ເພາະວ່າມັນບໍ່ໃຫຍ່ປານໃດ. ຢາກກິນເຂົ້າບໍ່? ທຽບໃສ່ຄວາມສູງ. ຍັງບໍ່ທັນຢາກ. ໂອ້ຍ. ບາງເທື່ອກໍຊິກິນຢູ່ເຮືອນ. ໂມເດີນ ໂມເດີນ ເກົ່າແດ່ ຫຼ້າແດ່ ຕົວນີ້ນີ້. ໂອ້ຍ ໂມເດີນ ເກົ່າແລ້ວ. ຮະ? ດົນໆເທື່ອໜຶ່ງໄດ້ມາເຮັດນີ້ ເກົ່າຈົນເກົ່າແລ້ວ ເຫຼັກຈົນເປັນສະໜິມເຂົ້າມ້ຽນ. ບໍ່ໄດ້ທາບໍ່? ຮະ? ບໍ່ໄດ້ທາຢູ່ ທາແຕ່ໝ່ອງຈອດຊື່ໆ. ທາແຕ່ໝ່ອງຈອດຊື່ໆ. ແລ້ວນີ້ຊິໄປທາງໃດຕໍ່? ກົງຕູນ. ໄປກົງຕູນ. ໂດຍ ໄປໃສ່ປຸຍກົງຕູນ. ໃສ່ປຸຍສວນໄອ້ຕຽງ. ສ່ວນບ່າວຕູນກໍຍັງບໍ່ທັນໄດ້ໃສ່ປຸຍ. ບ່າວຕູນນີ້ມີບ່າວຕູນ ໄອ້ຕຽງບໍ່ມີເດ້ ໄອ້ຕຽງລາວບໍ່ຢູ່ເດ້. ໃນຫົວເລີຍ. ໂອ້ ເຫັນເຈົ້າປູກກາເຟ ຂ້ອຍກໍດີໃຈນຳ. ເສຍຫຍ້າຍັງ? ກໍໜ້າເປັນເສຍແລ້ວບາດນີ້. ໂອ້ ພຸ້ນ ເຫັນບໍ່ ເສຍຕົວຈິງຢືນຢູ່ພຸ້ນ. ນີ້ ອັນນີ້ບໍ່ເວົ້າແລ້ວ ເພາະວ່າເຮົາເຫັນນະເດ້ ເຈົ້ານີ້ເຮົາບໍ່ເຫັນວ່າເຈົ້າປູກກາເຟຫຍັງ. ມັນນ້ອຍ ດິນບໍ່ມີ ມັນນ້ອຍ ແລ້ວກໍ ນີ້ບ່າວຈັນເຫັນ ມີແຕ່ວ່າກ້ອນຫີນຫຼາຍ. 0.6 ປະມານ 2,000 ປາຍ 2,000 ປາຍຕາແມັດ. ຫຶ 2,000 ຫຼືວ່າ 3,000 ປະມານນັ້ນ ໄປເກືອບເຮັກຕາ. ບໍ່ໃຫຍ່ ເຮັກຕາໜຶ່ງກໍ 10,000. ຂີ້ຫີນຫຼາຍນະ ປູກກະຄືຂຸດສ່ຳໃດສ່ຳໜຶ່ງກໍເຈີພະລານເລີຍຢູ່ລຸ່ມ ກະນັ້ນລະຕົວບັນຫາ. ໃສ່ປຸຍຫຼາຍ ມີແຕ່ເນັ້ນປຸຍ ແຕ່ວ່າປຸຍກໍຄືເກົ່າແຫຼະ ຮາກມັນຊິ ຮາກ ເອີ້ນວ່າຮາກຫຍັງວະ ຮາກຊື່ ຮາກສັບລົງດິນຫັ້ນນະ ຮາກຕົວນັ້ນ ຮາກແກ້ວບໍ. ສະນັ້ນມັນກໍຮອດຫີນກໍຢຸດແລ້ວ ຢຸດພັດທະນາແລ້ວຫຍັງ. ສະບາຍດີເດີແມ່ເດີ ແມ່ ສະບາຍດີ ເບິ່ງກ້ອງ ສະບາຍດີເດີ. ໂອ້ ເບິ່ງເພງຕະຫຼອດເດ້. ໂອ້ ຟັງຢູ່ບໍ່? ໃສ່ຜູ້ໃດມາຂໍ ນະໄດ້ຮ້ອງເບິ່ງ ບູເລ ຮ້ອງເບິ່ງ. ມື້ວານນີ້ກໍເປີດແຕ່ເພງເຈົ້າ. ມ່ວນຢູ່ບໍ່? ໂອ້ ເປີດແຕ່ເພງ ເຮັດເຮືອນໄປນຳ ແລ້ວກໍຮ້ອງເພງໄປນຳເລີຍ. ຮ້ອງໄດ້ແລ້ວບໍ່? ແນວໃດ ທຳອິດ ທຳອິດ ເອົາ. ຮ້ອງເບິ່ງ ຢາກຟັງນະ ພໍຊື່ນໃຈນະ. ບໍ່ຈື່ແລ້ວ. ຍໍ ຍໍມື ຍໍເຮືອນ. ເອົາທ່ອນຮຸກ ທ່ອນຮຸກ ເອົາທ່ອນຮຸກ ໄປກັບເຂົາຕໍ່ນີ້. ສຽງຫົວ ກັ້ນນ້ຳຕາ. ຮ້ອງເບິ່ງ ເອົາປະຕູນຮ້ອງຟັງ. ອາຍ. ໂອ້ຍ ອາຍວະ. ໂດຍ ເພງນີ້ຍອມ. ໃສ ໂອເລໄປໃສນັກຮ້ອງ? ບໍ່ມາ ມື້ນີ້ຄາວຽກ ມື້ວານນີ້ມາຢູ່. ໂອ້ຍ ຜູ້ນັ້ນຮ້ອງໄດ້ເບິດແລ້ວ. ຄົນນີ້ບໍ່ບອຍ ເອົາຕົ້ນແພງ ນັບແຕ່ເກີດມາບໍ່ແພງຈັກເທື່ອ. ນີ້ບໍ່ບອຍນີ້ເຈົ້າ. ເພງຊາດລາວ. ຮ້ອງໄດ້ ວ່າບ່າວຕູນກໍຮ້ອງຢູ່ ຢູ່ບ້ານ ບ້ານກົກຟຸງ ບ້ານກົກຟຸງໃຕ້ ຕອນໃດ ບໍ່ເຄີຍຮ້ອງ ບໍ່ເຄີຍ ບໍ່ເຄີຍ ຈັ່ງໄດ້ໄປນຳກັນ ບໍ່ເຄີຍ ຕອນເຂົາວ່າເຈົ້ານີ້ແຫຼະຍາດເມຍນັ້ນ ໝູ່ເຈົ້າ ຕອນບັກນັ້ນເວົ້າບໍ່? ໂດຍ ບໍ່ຈື່ນະ ບໍ່ໄດ້ຮ້ອງເພງນະ ເຈັບປານໃດຈັບໄມຮ້ອງ ທຳອິດບ່າວຕູນແລ້ວຮ້ອງກ່ອນ ຂ້ອຍຈະກ້າຮ້ອງ ເພາະຂ້ອຍບໍ່ສະໜິດໃນເຂດນັ້ນ ບ່າວຕູນກໍນຳກ່ອນແຫຼະ ຊາວບ້ານມາຮຸມເບິ່ງ ເຂົາເຈົ້າຮ້ອງເພງຢູ່ຫັ້ນ ອູ້ ເຂົາວ່າມ່ວນນີ້ເດ້ ເຂົາວ່າມ່ວນເດ້ ບໍ່ເຈັບ ເຊົາ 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 ບໍ່ໃຫ້ຮ້ອງ ບໍ່ເຈັບ ໄດ້ເງິນຕິບຫຼາຍຫັ້ນ ມື້ນັ້ນ ແບບຫຼາຍຄົນ ແຕ່ວ່າຄົນລະ 1000 ກີບ 1000 ກີບຊ່ວງໃດ ຄິດເລື່ອງເພງບໍ່? ຄິດເລື່ອງເຄື່ອງ ຄິດເລື່ອງເຄື່ອງ ເຄື່ອງຫຍັງ? ຈັ່ງໃດເຈົ້າແກະເບິ່ງ ກໍຄິດຢູ່ວ່າເຄື່ອງຫຍັງເດ້ ຄິດຮອດເຄື່ອງເພິ່ນເດ້ ມື້ໜຶ່ງ ໂອ້ ຝາກນຳບ່າວເຈັບມື້ວານນີ້ບໍ່? ໂດຍ ກໍວ່າຊິໂທໃສ່ຢູ່ ແຕ່ວ່າພໍດີເມຍວ່າມີວຽກຢາກຈະຊື້ອີ່ຫຍັງຈັກຢ່າງນີ້ແຫຼະ ກໍເລີຍວ່າໄປເອງ ແຕ່ວ່າບໍ່ກໍຊິໂທຫາທີມງານ ຫາໄປເອົາເລີຍເຄື່ອງ ໄດ້ຄືກັນ ແຕ່ວ່າດົນບໍ່ໄດ້ພໍ້ກັນ ແຕ່ວ່າຮອບນີ້ນີ້ເປັນເດືອນເນາະ ບໍ່ໄດ້ພໍ້ ນັບແຕ່ເຮັດເພງ ຖ່າຍ MV ພຸ້ນ ຮອບນີ້ ໄປຢູ່ເທື່ອໜຶ່ງ ຢູ່ໃສຕອນນັ້ນ? ເປັນເດືອນ ສອງເດືອນ ສຸດທ້າຍພຸ້ນແຫຼະ ຢູ່ບ້ານນີ້ ລາວບໍ່ໄດ້ມາ ນ້ອງຈັນທະນາ ໂດຍ ໄປກັບນ້ອງບອງ ໄປກັບນ້ອງບອງເທື່ອດຽວເລີຍ ສຸດທ້າຍເລີຍ ແລ້ວກໍມາຈັບວຽກເລື່ອງກາແຟ ແລ້ວກໍບໍ່ໄດ້ມາເລີຍ ບໍ່ໄດ້ໄປເລີຍ ບໍ່ໄດ້ເບິ່ງນີ້ແຫຼະ ຖ້າແລ້ວວຽກແລ້ວງານແລ້ວ ຈຶ່ງໄດ້ໄປຫາທີມງານນີ້ ຍັງຫຼາຍບໍ່ງົບ? ໝົດເລີຍບໍ່? ແລ້ວເລີຍບໍ່? ງົບບໍ່? ໂດຍ ງົບທີ່ເຮົາໄດ້ຮັບ ແບບໄດ້ຮັບຫັ້ນນະ ຕອນນັ້ນກໍເຫຼືອ 7 ລ້ານ ທີ່ໄດ້ຊື້ເຄື່ອງຂອງນະ ຊື້ເຄື່ອງປະເພດນີ້ແຫຼະ ປູນ ປູນ ພໍດີກໍ່ນີ້ກໍ ເພາະວ່າບໍ່ໄດ້ຈ້າງເນາະ ບໍ່ໄດ້ຈ້າງ ໂອ້ ໃສ່ເຫຼັກເນາະ ຊິຖອກຄານບໍ່? ຖອກຄານ ຈະຊິຖອກຄານນ້ອຍບໍ່? ຄານກາງນີ້ແຫຼະນີ້ ກໍຊິວ່ານ້ອຍກໍບໍ່ນ້ອຍ ຄານກາງ ກໍບໍ່ໄດ້ໃຫຍ່ເທົ່ານີ້ ຄວາມໜາກໍສ່ຳບລັອກນີ້ເລີຍ ສ່ຳນັ້ນບໍ່? ແມ່ນ ອໍ ແລ້ວຊິໃສ່ນັ້ນບໍ່? ແມ່ນ ໃສ່ນີ້ແລ້ວກໍໃສ່ ສົມມຸດວ່າຈະໃສ່ວົງກົບກໍໃຫຍ່ ໃສ່ວົງກົບ ຖ້າບໍ່ກໍເປັນຄານຍຶດ ຄານຈັບເສົາໄດ້ເລີຍ ຈັບອັນນີ້ເລີຍ ປະມານນັ້ນ. ເຈົ້າບໍ່ມີແບບບໍ່ເຮືອນນີ້? ຂ້ອຍຖາມ ຂ້ອຍລືມລະ ມີແບບບໍ່? ແບບບໍ່? ໂດຍ ມັນບໍ່ຕາຍໂຕນະແບບນີ້ ມັນ ຈະເອົາຈາກເຮືອນຫຼັງນີ້ ຫຼັງນີ້ມາປະກອບພ້ອມກັນ ແມ່ນໆ ເອົາຈາກເຮືອນຫຼັງນີ້ ຫຼັງນີ້ ຫຼັງນີ້ມາປະກອບໃສ່ ບໍ່ໄດ້ຕາຍໂຕ ກໍຄືໜ້າຕ່າງຫຍັງ ມັນຈະເຮັດແບບໃດ? ໜ້າຕ່າງ ນະ ກໍຢູ່ນີ້ກໍສອງບານ ສອງບານ ສອງບານ ອໍ ສອງບານມີແຕ່ສາມວົງ ແລ້ວກໍບານດຽວສາມວົງ ທາງໜ້ານີ້ ທາງໜ້ານີ້ຍັງບໍ່ທັນໄດ້ສ້າງ ທາງໜ້າເປັນປະຕູໂສ້ຊື່ ອໍ ສະໄຕແບບໂຮງຮຽນບໍ່? ແມ່ນ ໂຮງຮຽນ ໂຮງຮຽນ ສະໄຕແຖວໂຮງຮຽນເລີຍ ໂຮງຮຽນ ແມ່ນ ໂຮງຮຽນບໍ່? ບໍ່ແມ່ນ ປະຕູ ໜ້າຕ່າງຫັ້ນນະ ສະໄຕນ້ອງກະເດີຍນ້ອງບອງຫັ້ນນະ ແຕ່ກ່ອນ ບໍ່ແມ່ນແບບນັ້ນ ແບບໃດ? ເຮົາ ໂອ້ ຍາວເດ້ ອໍ ຕອນນັ້ນບໍ່? ໃສ່ແກ້ວບໍ່? ໃສ່ແວ່ນບໍ່? ກະຄິດວ່າກະແບບນັ້ນແຫຼະ ຢາກໄດ້ແບບນັ້ນ ແວ່ນດຳ ແວ່ນດຳ ເດັກນ້ອຍແກ້ງມັນໄປໂຮງຮຽນ ແກ້ງລິດ ເດັກກິນໃສ່ ໂອ້ ຄິດວ່າຫົວໜ້າບ່າວຝົນນັ້ນ ໂອ້ ຫົວໜ້າບ່າວຝົນບໍ່ແບບນີ້? ບໍ່ ເພິ່ນກໍທ່ຽວໄປທ່ຽວມາກໍຂີ່ລົດນ້ອຍ ຈັກ ໄປ ໄປ ເຈົ້າຊິໄປກິນເຂົ້າບໍ່? ຍັງ ກະນີ້ແຫຼະ ຢ້ານນ້ອງບອງຫິວຫັ້ນແຫຼະ ຢາກຈະເບິ່ງບ່ອນໃດບ່ອນໃດ ຢາກຖາມກໍຊິໄດ້ເວົ້ານະ. ອໍ ນ້ອງບອງບໍ່ຮູ້ບໍ່? ນ້ອງບອງ ບໍ່ ມາ ມາ ບ່າວຕູນມາທາງນີ້ ເປີດເພງກັນເດີ. ເປີດເພງນະ. ອໍ ໂອ້ ບ່າວຕູນເຮັດ ມາຈ້າ ຈວດຈ້າລຳ ໂຄດຍາວເລີຍ ມັນສູງ ແມ່ນ ເບິ່ງ ມັນສູງແລ້ວນີ້ ຈັ່ງຊັ້ນ ແມ່ນ ແມັດໄດ້ນະ ຕົວສັ້ນ ແມັດເທົ່າໃດ? ຈັ່ງວ່າ ແມັດ 4 ບໍ່? ແມັດ 5 ກໍຊິແມ່ນແມັດ 5 ຄັນຈື່ບໍ່ຜິດ ສູງນະ ແບບໂມເດີນເດ້ ຕ້ອງສູງແດ່ຈັກໜ່ອຍ. ແມັດ 50 57 58 58 ແຕ່ວ່າເຂົາແທກໃນແມັດ 5 ແມັດ 5 ບໍ່ໄດ້ແທກນອກ ເພາະວ່າຕອນສັ່ງເຮົາສັ່ງແບບບານເລີຍນະ ບານເລີຍ ບາດນີ້ເຂົາເຮັດວົງກົບໃຫ້. ຄັນວົງກົບໃນນັ້ນລະຕ້ອງແທກໃນ. ເອົາໄມ້ໃຫ້ບ່າວຕູນນະ ນ້ອງບອງ ວິດວຽກລະ ໄອ້ຕົ້ນເມຍ. ໂອ້ ໄມ້ນີ້ແປກປະຫຼາດເນາະ. ແພງເດ້ລະຊື້. ເທົ່າໃດ? ໂອ້ຍ ເວົ້າໄປ. ຮະ? ແພງ ແພງ. ຮ້ອຍດຽວ. ຈັກແສນ? ເທົ່າໃດ? 200,000. ຮະ? ແສນ ຫັກມີ 4,000 ຫັກກໍມີ 4,000. ອັນນີ້ 4,000 ນີ້ນະ. ເທົ່າ 4,000 ເວົ້າຕ່າງກັນ. ນີ້ເທົ່າໃດກ່ອນ? 200,000. 200,000 ບາດ. ບໍ່ຮູ້ ແຕ່ວ່າ 200,000 ຂອງຂ້ອຍ 4,000. ອັນນີ້ 4,000. ໂອ້ ໄດ້ແລ້ວເນາະ ບ່າວເຈັບເນາະ. ໄດ້ແຕ່ດົນແລ້ວ. ແລ້ວບໍ່ໄດ້ສາກເນາະ. ຂ້ອຍບໍ່ໄດ້ສາກເປັນເດືອນ. ໂອ້ ຂ້ອຍມາໃສ່ ກໍວ່າມັນຕາຍຄືນຊັ້ນ. ກໍຍັງບໍ່ມີໄຟແຫຼະ ມັນຈັ່ງບໍ່ໄດ້. ຍັງງົງຢູ່ ຕາຍຄືນ. ແບບຂ້ອຍເບິ່ງໃນຫັ້ນເປີດໄຟໄດ້ນະ. ຂ້ອຍກໍວ່າຢູ່ ເພາະວ່າບ່າວເຈັບບໍ່ເຄີຍສາກຈັກເທື່ອ. ຂ້ອຍບໍ່ເຄີຍສາກເປັນເດືອນນະ ຂ້ອຍໃສ່ເລີຍ ໃສ່ເລີຍ. ດຽວນີ້ສາກຄູ່ມື້ບາດນີ້. ຂອງຂ້ອຍນີ້ທຸກມື້ສາກ ຄັນບໍ່ສາກນີ້ແບບເຮົາບໍ່ຮູ້ມື້ໃດມັນຊິໝົດຫັ້ນນະ ວ່າລະ ສົມມຸດເຮົາຖ່າຍປຸບມັນໝົດ ຍຸງເຮົາບາດນີ້. ມັນບໍ່ເຫັນເປີເຊັນເນາະ. ແມ່ນ. ຢູ່ໃສຫ້ອງນອນ? ເຫັນເປີເຊັນ. ຕ້ອງໄດ້ສາກ ສາກ ສາກ. ຢູ່ໃສຫ້ອງນອນເຈົ້າເຮັດ? ຕົວນີ້ແຫຼະຫ້ອງນອນ. ຈັກຫ້ອງນີ້? ສອງ. ໃສ? ແຕ່ໃສ? ແຕ່ນີ້ ແຕ່ນີ້ໄປພຸ້ນ. ແຕ່ນີ້ໄປພຸ້ນເລີຍ. ແມ່ນ. ຫ້ອງດຽວ. ສອງ. ຄັນຢູ່ບໍ່? ອັນນີ້ຄັນຢູ່ບ່ອນນີ້ ຢູ່ຫວ່າງກາງນີ້. ຢູ່ຫັ້ນແມ່ນຫຍັງ? ອັນນີ້ກໍຫ້ອງເຮົາ ອັນນີ້ຫ້ອງເທື່ອທີມງານຢາກມາພັກມາເຊົາມານອນ. ບ່າວເມກເດ້ ຄັນເມືອບ້ານເດ້. ອໍ ບ່າວເມກກໍຊິສູ້ແຫຼະ. ບໍ່ໄດ້ ຮະ? ລາວກໍເລີ່ມສູ້ແລ້ວ. ເອີ ບ່າວເມກແລ້ວກ່ອນ ແຕ່ວ່າໄປຄານເມືອບ້ານເດ້ ມາເຮັດວຽກເຂດນີ້ເດ້. ບໍ່ຮູ້ ວ່າບໍ່ໄດ້ ບາງທີເຈົ້າແລ້ວກ່ອນກໍມີ. ບ່າວເມກເລີ່ມເບິດແລ້ວງົບ. ຄືກັນ ບ່າວເມກແຄ່ແນ່ລາວໄດ້ສາບແລ້ວ ໄດ້ສາບໄດ້ຫຍັງລຽບຮ້ອຍແລ້ວເນາະ. ປະຕູຫຍັງລຽບຮ້ອຍແລ້ວບໍ່? ຍັງ ຍັງ ປ່ອງອຽມຍັງ ຍັງປ່ອງອຽມ. ປະຕູໃຫຍ່ກໍຍັງ. ປະຕູຫ້ອງນອນກັບຫ້ອງນອນ. ອັນນີ້ ໂອ້ຍ ປະຕູບານນີ້ຍັງກະຍັງບໍ່ທັນໄດ້ມີ ກະດຽວຈຶ່ງວ່າກັນ. ຢູ່ໃສແດ່ນີ້? ຮະ? ຕົວສີ່ວົງ. ອີຫຍັງກໍ? ອັນນີ້ບໍ່? ຫ້ອງນອນສອງ ຫ້ອງນ້ຳ ແລ້ວກະຫ້ອງເຊື່ອມ ເຮືອນຄົວກັບເຮືອນໃຫຍ່. ອໍ ປະຕູເຊື່ອມ ມັນເປັນຫ້ອງເຊື່ອມ. ຮະ? ຕົວໃດ? ກະຍັງຊິກໍ່ນີ້ ຍັງຊິເທຄານ ແລ້ວກະກໍ່ຂຶ້ນ. ອໍ ລາວວ່າເກາະບໍ່? ເກາະບໍ່? ໜ້າຊິຍອມແລ້ວ. ເກາະທາງຫຼັງໜ້າຈະບໍ່ມີ ແຕ່ວ່າທາງຂ້າງໜ້າຈະມີ. ເອົາໄວ້ຈອດລົດເດ້ ຊື້ລົດຊື້ລາ. ໂອ້ຍເນາະ ຄັນຫົວເລີຍ. ເອີ ເກາະໄປກ່ອນ ມີຫຼືບໍ່ມີ ເກາະໄປກ່ອນ. ບໍ່ ເກາະເປັນເຮືອນຄົວແບບ ຄືແມ່ນຄົວນອກ ຄືແບບສະໄຕຂອງບ່າວນົງຫັ້ນນະ. ອໍ ເກາະເຮືອນຄົວນອກ ບາງທີເຮົາຢາກໃສ່ແບບໄຟແບບຟືນກໍຢູ່ນອກ ແບບຖ່ານຢູ່ນອກ. ເຕົາແກັສ ຊື້ເຕົາແກັສເລີຍຊະ. ແຕ່ວ່າຢູ່ໃນນີ້ແບບປະເພດແບບວ່າມ້ຽນຖ້ວຍບ່ວງ ແລ້ວກໍປະເພດເປັນໄຟແດ່ນະ ໃສ່ແບບໄຟ. ຂ້ອຍຢາກຮູ້ອັນນັ້ນນະ ເຕົາແກັສນີ້ ຕົວຢ່າງວ່າເຮົາໃຊ້ມັນເບິດເຮັດຈັ່ງໃດ? ໄປເຕີມບໍ່? ເບິດໄປເຕີມ. ເຕົາໜຶ່ງເທົ່າໃດ? ບໍ່ຮູ້ ບໍ່ເຄີຍເຕີມ. ເຕີມກໍນີ້ແຫຼະ ຢູ່ບ້ານເຮົາກໍຢູ່ຮ້ານແມ່ປຸ້ນ. ໂອ້ ສອງສາມແສນໃຊ້ໄດ້. ໂອ້ ໃຊ້ໄດ້ເປັນເດືອນເດ້. 300,000 ຫັ້ນໃຫຍ່ເຕີບໄດ໋. ພີ້ ແກັສເຕົາ ໃຊ້ໄດ້ເປັນເດືອນບໍ່? ແມ່ນ. ກໍໂອເຄ. ຍອມຮັບວ່າແຮງເດ້ ແຮງກວ່າໝໍ້ທຳມະດາ ແຮງກວ່າໝໍ້ໄຟອີກ. ມັນເດ້ ຄັບ ແຫ້ງໄວ ສຸກໄວອີກ. ຈະເບິ່ງເຂົາເຮັດນຳຫຼັງ ວ່າບໍ່ໄດ້ແລ້ວ ຖືກເລກຫັ້ນ ຖືກເລກພ້ອມກັນກັບບ່າວນົງ. ຕື້ປາຍວະເພິ່ນ. ແມ່ນ ຖືກເລກກັບບ່າວນົງເພິ່ນ. ບຸນໃຜບຸນມັນເນາະ. ແຂ່ງຫຍັງແຂ່ງໄດ້ ບໍ່ໄດ້. ອ້າຍອານົງກໍບຸນໄປຊື້ 30 ລ້ານ ໄປເກັບ 2 ປີ ເກີນ 30 ລ້ານ ກໍມາຖືກຜົນກະທົບອີກ. ໂອ້ ມື້ນັ້ນນີ້ ມື້ບ່າວນົງເພິ່ນຊື້ເດ້ ໂອ້ຍ ຮູ້ສຶກດີໃຈເລີຍເດ້ ແຕ່ອັນນີ້ຮູ້ກ່ອນໜ້ານັ້ນແລ້ວ. ດິນໃຜ? ດິນ ບໍ່ຮູ້ລາວຊື້ດິນໃຜ. ດິນຄົນໃນບ້ານ. ຈັ່ງວ່າ ເພິ່ນວ່າບ້ານຫ້ວຍດຳ. ຜູ້ນັ້ນຄືຊິເສຍດາຍແລ້ວເນາະ. ໂອ້ ໜັກເຕີບຢູ່ ນອນບໍ່ຫຼັບ ບໍ່ໄດ້ແລ້ວ ບໍ່ມີບຸນ. ແມ່ນ ກໍສາເຫດເຂົາເຈົ້າຂາຍຊິແມ່ນວ່າບໍ່ງາມ. ແມ່ນ ວ່າເຂດນັ້ນບໍ່ຢາກສູ່ງາມປານໃດ ກາເຟ ຕົ້ນມັນບໍ່ແຂງແຮງ ບໍ່ຄືເຂດນີ້ເດ້ ເຂດນີ້ເບິ່ງແມ ຕົ້ນມັນແຂງແຮງດີ. ແມ່ນ ຂະໜາດບໍ່ມີປຸຍເດ້ນີ້ ແບບທຳມະຊາດ ມັນແຂງແຮງດີ. ຄັກຢູ່ເຮືອນຊານນີ້ ຂ້ອຍເບິ່ງແບບຄືເກົ່າ ຄືເກົ່າ. ຕຳໜິຕິຊົມໄດ້ເດ້. ຮະ? ຕຳໜິຕິຊົມໄດ້. ອັນນັ້ນ ສິຕິເດີ. ໃສ່ ຕົວໃດ? ເຈີງດາກ ດາກ ໂອ້ ດາກໂອເຄກໍຈົນ FC ຖາມເວົ້າພາສາອີ່ຫຍັງ. ເຊື່ອໆ ແບບທຳມະຊາດນະ. ຂ້ອຍນີ້ເວົ້າພາສາຫຍັງ? ເວົ້າ ອັນນີ້ກໍເວົ້າຄືກັນ ພາສາເວລາເວົ້າກັບເດັກນ້ອຍ ເວົ້າກັບຜູ້ໃຫຍ່ ເຂົາເຈົ້າບໍ່ເຂົ້າໃຈ. ແຕ່ວ່າພາສານ້ອງບອງນີ້ບໍ່ເຂົ້າໃຈພຸ້ນ. ຍອມເຈັບຫົວເລີຍ. ຕຸກຣຸສ ແບບຕຸກໃຫຍ່ບໍ່ລະເວົ້າ? ຕຸກຣຸສ. ຕຸກຣຸສ ພາສາອັງກິດ cross. ຕ້ອງມີພາສານ້ອງບອງ ມີແບບສຽງ ລົມ. ແມ່ນ ລົມ ຫຼິ້ນ ລົມ ແບບ ຫຼິ້ນສຽງ ສຽງນ້ອຍ. ສຽງນ້ອຍ ສຽງລົບກວນ. ບໍ່ມີສຽງລົບກວນ. ມີ ມັນບໍ່ຕັດອອກສຽງລົບກວນ ມັນມີ. ອຸກຣຸສ ກໍຕຸກອຸກຣຸສ ກຣຸສ ອຸກຣຸສ. ນີ້ຢູ່ນີ້ສອງບ້ານ ບ້ານດຽວ ແຕ່ວ່າສອງບ່ອນ. ໜຶ່ງຢູ່ນີ້ໜຶ່ງ ສອງຢູ່ນີ້ ຢູ່ຫັ້ນເດ້ ແລ້ວກໍຢູ່ນີ້ໜຶ່ງ. ໂອ້ ບ້ານດຽວ ເບື້ອງນັ້ນເດ້. ຢູ່ນີ້ແບບປະຕູໂຊ ປະຕູນັ້ນເດ້. ອ້າວ ກໍປະຕູໂຊນະ ຕົວເອມ ປະຕູໂຊທີ່ແບບເປີດປິດບໍ່ໄດ້ຫັ້ນນະ ມັນຈະປິດຕະຫຼອດການ ປະຕູໂຊຊື່. ຍິ້ມເລີຍ. ເວົ້າດີໆແມ່ກັບລູກກັບຫຼານ. ຮະ ອີຫຍັງ? ຕາກັງລາວເລີຍ. ລາວອີຫຍັງ? ມີຫຍັງຈະກະເວົ້າຕິ? ເອີຍ ຈະໄດ້ດຳນາແລ້ວແລ້ວບໍ່? ບໍ່ທັນມີເງິນຕອນນີ້. ມື້ໜ້າຂ້ອຍມີເງິນມືຄຳ ຂ້ອຍຊິເອົາໃຫ້ຢູ່. ດຳນາແລ້ວ. ແມ່ນງາມ ໂບກນອກ ສະເພາະນອກນີ້ງາມ. ມັນມີເຄື່ອງມືເດ້. ແມ່ນ ເຄື່ອງມື ແລ້ວກະເບິ່ງແລ້ວເພິ່ນກະຊິແບບມືອາຊີບຫັ້ນນະ. ລາວຈັບຫຼ່ຽມກ່ອນຈຶ່ງໂບກ. ແມ່ນ ຊ່າງມືອາຊີບກໍຊິຈັບຫຼ່ຽມກ່ອນ. ມືອາຊີບຈັບຫຼ່ຽມ ເລາະຈັບຫຼ່ຽມເບິດມື້ສອງມື້. ບໍ່ ລາວຄົມ ໆ ຄົມຈົນບາດມືພຸ້ນ. ຫຼ່ຽມຫະ? ປາດໂທ້ ຄັກ. ຍັງດົນບໍ່ໄດ້ໄປ ບໍ່ໄດ້ໄປເບິ່ງ ແຕ່ວ່າຍອມຮັບວ່າຄັກ ເກືອບວ່າຈົນເປັນແບບນີ້ນະ ລາວບອກ ນີ້ໆ ເກືອບວ່າເປັນແບບນີ້ເລີຍ. ຄັກ ແບບຄັກກັນ. ແຕ່ວ່າກໍ່ນີ້ ບໍ່ຕູນເຮັດຫຍັງຕົວນັ້ນ? ຕົວໃດ? ອັນນັ້ນ. ໂອ້ ຍັງບໍ່ທັນໄດ້ເອົາອອກ ຕົວຕໍ່ເສົາຕະກີ້ ເສົາບໍ່ຮອດກໍເລີຍໄດ້ຕໍ່. ເພາະວ່າມັນມີບາງຕົ້ນມັນຕ່ຳ ເພາະວ່າເລິກກັບຕື້ນນະ ຂຸດດິນ. ໄດ້ຢູ່ດອກ ມັນບໍ່ສູງ ທາງໜ້າສີໜ້າກໍບໍ່ໄດ້ໂບກ ເຮືອນຂ້ອຍອັນໂບກເບິດ. ອັນນີ້ມີແຕ່ສອງຕົ້ນຊື່ໂບກ ນີ້ຕົ້ນອັນນີ້ກັບຕົ້ນນັ້ນ ປະມານ 20 ໜ້ອຍໆ. ໄກນັ້ນຕັດເບິດ ຕັດເບິດ. ຈະໃຫ້ພີ່ນ້ອງຫັ້ນແຫຼະໂບກ. ປະຢັດງົບໃຫ້ພີ່ນ້ອງໂບກ. ຖ້າວ່າພີ່ນ້ອງໂບກໄດ້ມັນກໍໄດ້ຢູ່. ແຕ່ວ່າເຮົາກໍ່ຫຍັງເຮົາກໍໃຫ້ພີ່ນ້ອງໂບກແລ້ວເດ້ ງານຕົກແຕ່ງກໍຈັ່ງ ໂບກງາມເບິດນະ ຄັນຄົນໃດໂບກເປັນນີ້ງາມເບິດ. ມັນຂຶ້ນກັບເຈົ້າຊິເອົາໃຈໃສ່ຫຼາຍໜ້ອຍສ່ຳໃດ. ກໍວ່າບໍ່ມີບ້ານເຮົານະ ຜູ້ທີ່ໂບກງາມ ໂອ້ຍ ອີ່ຫຼີ ບໍ່ເຄີຍເຫັນ. ໜຶ່ງນີ້ຊາຍເດ້ ຕ້ອງຊາຍໂບກໂດຍສະເພາະ ຊື່ວ່າ ນີ້ຊິຫາໃຫ້ຄົນທົ່ງຫວາຍ. ບອງງາມຢູ່ບໍ່? ງາມຢູ່. ປະມານເທົ່າໃດ? ປະມານ ກໍຄົນທີ່ເຮັດເຮືອນອ້າຍຈັນເດ້. ແຕ່ກ່ອນເບິດຫຼັງຫັ້ນ 30 ລ້ານ ອ້າຍຈ້າງ ຄຸ້ມຄ່າ. ໂອ້ຍ ເງິນແຕ່ກ່ອນແນ່. ບໍ່ ແຕ່ກ່ອນຄັນຄົນອື່ນນີ້ໄປໄລ່ຄົນອື່ນ ລາວໄດ້ ເຮືອນອ້າຍຈັນ ມັນແມ່ນເຮັດປີ 2016 17 ບໍ່? ແມ່ນ. ເງິນຍັງແພງໄດ໋ຕອນນັ້ນ. ແມ່ນ ຍັງແພງ ແຕ່ວ່າຄົນອື່ນນີ້ເອົາແພງກວ່ານັ້ນ. ແມ່ນບໍ່? ເອີ ແຕ່ລາວເອົາຫຼຸດສຸດແຫຼະ. ສະແດງວ່າລາວກໍຊ່ອຍກັນ. ແມ່ນ. ລະບົກເປັນຢູ່. ຜູ້ອັນອີຍິງອ້າຍຈັນຫັ້ນບໍ່? ອີຍິງອ້າຍຈັນ. ເອີ. ຂ້ອຍສັ່ງໃຫ້ໝູ່ຫຼົບ ໝູ່ບໍ່ຍອມຫຼົບ. ເອີ. ພາຍ່າງອ້ອມແດ່ໜ້ອຍໜຶ່ງ. ໄດ້ ໄປ. ຢາກເບິ່ງນະ ອາຫານຕາ ເຂົາເອີ້ນວ່າອາຫານຕາ. ໃສອາຫານຕາ? ເອົາ. ໂອ້ ຄິດວ່າລົດບ່າວຝົນ ຄົນບໍ່ຈິງໃຈ ຄິດວ່າ. ໂອ້ ເບິດບໍ່ຫຼາຍດອກ ມັນບໍ່ມີ ບໍ່ມີຄານ ບໍ່ມີຄານໂສ້. ມີໄດ໋ຄານໂສ້ ມີເລີຍ. ມີບໍ່ຫຼາຍ ຂ້ອຍມັນ ທາງນີ້ກໍບໍ່ທັນເຮັດຊ້ຳຕົວນີ້. ບໍ່ທັນໄດ້ເຮັດນີ້ ເທຄານນີ້ ເອີ ເທຄອນກຣີດເລີຍນີ້ ໂຕກັນສາດນີ້. ເທຄອນກຣີດບໍ່? ແມ່ນ. ເອີ ມັນຊິເບິດຫຼາຍ ມັນຊິເບິດຢູ່ບ່ອນນີ້ແຫຼະ ມັນຊິເບິດຫີນຊາຍນີ້. ມັນກໍບໍ່ເບິດຫັ້ນແຫຼະ ກໍຄືເຮົາເທປົກກະຕິ. ແມ່ນໆ. ແຕ່ວ່າມັນໜາ. ກໍບໍ່ເຖິງວ່າໜາແຮງ ຄັນເຮົາຢາກໃຫ້ມັນໜາ ແຕ່ງເອົາ ແຕ່ງສະເພາະທາງໜ້າຊື່ໆ. ອໍ. ແຕ່ງເອົາ ແຕ່ວ່າໂຕຈິງຢູ່ໃນຫັ້ນກໍບໍ່ໄດ້ໜາປານໃດດອກ. ແມ່ນ. ເຮົາສ່ຳແບບມັນຈັບເຫຼັກ ແລ້ວກໍມັນຈັບອັນນັ້ນໄດ້ພໍ. ເສົານີ້ ສອງເສົາ ສີ່ເສົານີ້ ໜ້າຈະອັນນັ້ນນະ. ຮະ? ໃສ່ເຫຼັກຮຽບຮ້ອຍເລີຍ ເພາະວ່າຈະຕົກແຕ່ງ. ແມ່ນ ກໍຍັງມີ ເພາະວ່າເສົາເຮົາກໍຍັງຢູ່ ຄືວ່າຊິເຮັດເສົາໂສ້ຈັກສອງເສົາ ເຫັນຢູ່ນອກຫັ້ນນະ. ອັນນີ້ນີ້ ຄັນເຮັດແບບນີ້ແລ້ວກໍເຫັນແຕ່ເສົາດຽວ ເສົາໂສ້ ຊິໃສ່ຢູ່ບ່ອນຫັ້ນ ເສົາໜຶ່ງ. ຊິໃສ່ບໍ່? ແມ່ນ. ຢູ່ໃສ? ຢູ່ນີ້ນີ້. ເອີ. ແມ່ນໆ ຢູ່ບ່ອນນີ້ ດິນບລັອກຫັ້ນ. ນີ້. ຢູ່ບ່ອນນີ້. ໂອ້ ເສົາແຕ່ງເລີຍ. ແມ່ນ ເສົາໂສ້ນະ ແບບ ເສົາໃຫຍ່. ເສົາໂສ້ໃຫ້ມັນຄູ່ກັບໝໍ້ນີ້ເດ້. ໝໍ້ນີ້ໃຫ້ມັນຄູ່. ຕົວນີ້ກໍຕ້ອງເສີມໃຫ້ມັນໃຫຍ່ອີກ. ກໍເສີມໃຫ້ມັນໃຫຍ່. ໂອ້ ຄັນບອກມັນກໍຈັກຊິວ່າຈັ່ງໃດແລ້ວ ເບິ່ງຢູ່ນອກມັນກໍບໍ່ງາມເລີຍ. ສະແດງວ່າເວລາເຈົ້າຊິເຮັດນີ້ໆ ທາງນີ້ນີ້ ເຈົ້າກໍ່ທາງນີ້ມານີ້. ແມ່ນ. ເອີ ມານີ້ ມານີ້ນີ້ ເຈົ້າ ບໍ່ ບໍ່ ຕົວນັ້ນແຜນເກົ່າ ບໍ່ໄດ້ເອົາ. ປົກກະຕິນີ້ມັນລວດມານີ້ເລີຍ. ແມ່ນໆ ໃຫ້ລວດໄປພຸ້ນເລີຍ ຕົວນັ້ນແຜນເກົ່າ ບໍ່ໄດ້ເອົາ. ເລີຍເປັນຫຍອກໆນັ້ນ. ຕົວນັ້ນແຜນເກົ່າ. ຕົວໃດແຜນເກົ່າ? ມາເບິ່ງຢູ່. ນີ້ແຫຼະຕົວນີ້ ແຜນເກົ່າ. ແຕ່ກີ້ຍັງບໍ່ມີໄອເດຍເດ້. ອໍ. ແລ້ວບັດນີ້ຄືວ່າບໍ່ຊື່ຊ້ຳຊະ? ຮະ? ຕາມແບບນີ້ ຕາມແບບແຫຼະ ບໍ່ຊື່ນີ້ ກໍບໍ່ຊື່ນີ້ກໍຕາມແບບ. ແມ່ນ. ຄັນໄດ້ນະມານີ້ນະ. ໂອ້ ສະແດງວ່າເສົານັ້ນບໍ່ຊື່ກັບຕົວນີ້ເນາະ. ແມ່ນໆ ຄັນໄດ້ກໍນີ້ແຫຼະ ຊື່ໃຫຍ່ ປະຕູໃຫຍ່ສ່ຳໃດ ຄັນໄດ້ໃຫຍ່ສ່ຳນັ້ນເລີຍ. ເອົາມາເລີຍ. ແມ່ນ ປະມານນັ້ນ. ຂ້ອຍຄິດວ່າ ຕົວຢ່າງວ່າ ແຕ່ນີ້ເຈົ້າຊິເຮັດອັນນັ້ນ ສູງສ່ຳນີ້ ນອກຊານ ອັນນັ້ນນະ ລູກຕິ່ງນະ. ລູກຕິ່ງ ຄືຊິບໍ່ມີລູກຕິ່ງ. ເຮັດເປັນຄັນໄດເລີຍນະນີ້. ຄັນໄດເລີຍ ສະເພາະທາງໜ້ານີ້ ຄັນໄດເລີຍ. ແຕ່ວ່າຕົວນີ້ນີ້ ຊິເຮັດເປັນເຫຼັກເອົາ ເຫຼັກນີ້ແຫຼະ ເຫຼັກນີ້ ແຕ່ນີ້ຊື້ເທິງເລີຍ. ແຕ່ງ ແຕ່ງຫັ້ນນະ. ຂ້ອຍຄິດວ່າຈະໃສ່ລູກຕິ່ງມານີ້ ມານີ້ ມານີ້ ມັນຈຶ່ງງາມ. ຕົວນີ້ເສົາຂຶ້ນມາແຕ່ລຸ່ມພຸ້ນ ງາມຄືກັນເດ້. ບໍ່ມີ. ມັນອັນນັ້ນໂພດ ເຮົາຄິດວ່າ ຢ້ານວ່າມັນເຈາະ ເຮືອນເຮົາມັນນ້ອຍ ແລ້ວຊິເຊິກໆ. ບໍ່ ບໍ່ໄດ້ນ້ອຍ. ເຈົ້າວ່າເສົາ ມັນໄດ້ຂຶ້ນລວງເລີຍ. ເອົາໃຫ້ມັນງາມ. ໄດ້ຂຶ້ນກໍລວງເລີຍ ສ່ຳວົງກົບປະຕູໃຫຍ່ສ່ຳໃດ ກວ້າງສ່ຳໃດ. ຄັນໄດ້ກໍສ່ຳນັ້ນ. ປະມານນັ້ນ. ເຮັດແນວໃດມັກ ເຮັດເອົາ ພໍຈະມີເງິນ. ເອີ. ເຮັດເທື່ອໜຶ່ງເທື່ອດຽວນະ ກໍຢາກໃຫ້ມັນງາມເລີຍຊະ ມັນຊິເຮັດຫຼາຍເທື່ອ. ໝັ້ນໃຈບໍ່? ເຮັດເທື່ອໜຶ່ງເທື່ອດຽວ. ເທື່ອໜຶ່ງເທື່ອດຽວນັ້ນແຫຼະ. ລຸ້ນເຮົາເດ້ ລຸ້ນລູກຕໍ່ໄປ. ບໍ່ໄດ້ ຖືກເລກອີກຄືນນີ້. ໂອ້ຍ ຖືກເລກ ຖືກເລກ ຊື້ລົດຊື້ລາງແລ້ວເນາະ. ອີກຫຼັງໜຶ່ງ. ແມ່ນ. ໄດ້ແລ້ວຊ່ຳນີ້ ວ່າບໍ່ໄດ້ບາງທີ ອ້າວ ຊື້ເລກສັດ ຖືກເລກ ຫຼືວ່າແບບຖືກຫຼາຍຕື້ນະ. ເຄີຍຄິດຢູ່ເດ້ ໂອ້ ຄັນຕົວເອງຖືກເລກຊ່ຳ 10 ຕື້ ສົມມຸດວ່ານະ ປາດໂທ້. ອັນນີ້ໃຫ້ພີ່ນ້ອງ ອັນນີ້ ໃຫ້ເຄິ່ງໜຶ່ງ ວ່າແຕ່ເຄິ່ງໜຶ່ງ ໃຫ້ນ້ອງ ສ່ວນໜຶ່ງ ໃຫ້ ຊິເອົາໄປຊ່ວຍເຫຼືອເລີຍ ເງິນເຄິ່ງໜຶ່ງ. ຊິຊ່ວຍເນາະ. ແມ່ນ ແຕ່ວ່າບໍ່ຖືກຈັກເທື່ອເນາະ. ບໍ່ໄດ້ຊື້ນະ ຊ່ຳມັນຖືກ 10 ຕື້ ຂ້ອຍບໍ່ເຄີຍຊື້ຫຼາຍ ຊ່ຳມັນຖືກ 10 ຕື້ເດ້. ບໍ່ເຄີຍ. ຄັນຖືກ 400 ນີ້ຂ້ອຍເຄີຍ. ອັນນີ້ຊື້ມາແຕ່ເລກສອງໂຕ. ບໍ່ເມກນີ້ເຄີຍ ບໍ່ເມກນີ້ 800 ບໍ່ເມກ 10 ປາຍຕື້. ບໍ່ເມກເຄີຍ. ຊື້ຫູ 30 ຫົກໂຕ. ຕອນໃດ? ມັນຫູ 20 ພັນ. ຕອນໃດບໍ່ໄດ້ຖືກເລກ? ບໍ່ຖືກນະ. ບໍ່ນະ ຄັນຖືກ. ໂອ້ ເຄີຍ ເຄີຍຊື້. ເຄີຍຊື້ລະດັບນັ້ນ. ແຕ່ວ່າຄັນວ່າມັນຖືກໄດ້ປະມານ 10 ປາຍຕື້. 10 ປາຍຕື້. ຂ້ອຍນີ້ຄັນຖືກເລກຫົກໂຕມັນ 400 ຂອງຂ້ອຍ ຄູ່ລະພັນເດ້. ຄູ່ລະພັນ. ຫວັງລວຍຈາກ 400. ຂ້ອຍ 400 ພໍແລ້ວ. ເວົ້າຫຼາຍ 400 ຍັງຊິລົ້ມຊິຕາຍເລີຍ. ໂອເຄ ປະມານນີ້ ພວກພີ່ນ້ອງເອີຍ ກໍບໍ່ຮູ້ວ່າຊິຖ່າຍຫຍັງແດ່ ເພາະວ່າຊ່າງເພິ່ນກໍພັກຜ່ອນເດ້ ເວລາພັກຜ່ອນເພິ່ນ. ແຕ່ຈັ່ງຊັ້ນແຫຼະ ເຮົາກໍມາສົ່ງເຄື່ອງນ້ອງບອງນີ້ແຫຼະ. ກໍຂອບອົກຂອບໃຈຫຼາຍໆຫັ້ນແຫຼະ ຈັກບໍ່ຮູ້ວ່າເຄື່ອງຫຍັງ ຈັກຝາກໄປແຕ່ໃສ. ແຕ່ວ່າໃຫ້ນ້ອງເພິ່ນແກະເບິ່ງ. ເຮົາບໍ່ມີສິດແກະດອກ. ນ້ອງເພິ່ນແກະເອງເລີຍ. ປົກກະຕິກໍເປັນແຕ່ເຄື່ອງຝາກ ນ້ອງເພິ່ນແກະເອງ. ບໍ່ກ້າສູນເດ້ ອັນໜຶ່ງກໍບໍ່ເບິ່ງ ກໍບໍ່ຢາກເບິ່ງ. ມັນເປັນເຄື່ອງ ຕັ້ງບໍ່ມ່ວນ. ເຄື່ອງກໍຈະລະຢູ່ນຳເຮົາຊິ ແມ່ນ ບໍ່ມ່ວນ ຢ້ານມັນຊິເສຍຊິຫາຍຫຍັງແບບບໍ່ມ່ວນ. ແລ້ວກໍຕົວຢ່າງວ່າໃຫ້ນ້ອງເພິ່ນໃຫ້ແກະກໍບໍ່ແກະ. ກໍຕ້ອງນ້ອງເພິ່ນແກະເອງ ນອກຈາກວ່ານ້ອງເພິ່ນແກະບໍ່ເປັນ ແກະຊ່ອຍ. ແກະ ຄັນແກະນຳກັນຫຼາຍຄົນກໍແກະ ຂ້ອຍກໍເນາະ ແມ່ນຊິແກະແຕ່ ຄັນໝູ່ຂໍໃຫ້ແກະ ເຈົ້າຂອງບໍ່ເຫັນ ແລ້ວໄປແກະເບິ່ງກໍບໍ່ໄດ້ອີກ. ຢູ່ນຳກັນຫຼາຍຄົນ ເຈົ້າຂອງກໍຢູ່ຫັ້ນ ເຮົາກໍແກະໃຫ້ ມັນແຕ່ຈັ່ງຊັ້ນແຫຼະ. ໂດຍ ເດີ ເຮົາຊິອອກເດີນທາງກ່ອນ. ໄປກົງຕູນເລີຍບໍ່? ແມ່ນ. ໄປບໍ່? ໄດ້ວ່າງໆ ກໍ ໄປບໍ່? ບໍ່ໄດ້ໄປທາງນີ້ກໍ ມື້ນີ້ພັກຜ່ອນກ່ອນ. ມີແຕ່ວ່າມື້ໃດແບບວ່າບໍ່ໄດ້ ຄືແບບວ່າຢຸດອັນນີ້ ແລ້ວກໍບໍ່ໄດ້ມີໄປທາງໃດ ກໍຊິໄດ້ຫາທີມງານ ກໍຊິໄດ້ໄປນຳກັນ. ໂດຍ ໂດຍ. ແຕ່ຊ່ວງນີ້ກໍຄືເຫັນນັ້ນແຫຼະ ຄັນບໍ່ໄດ້ຢູ່ນີ້ກໍພຸ້ນລະ ເຂົ້າສວນ ໄປວ່າເສຍຫຍ້າ ຫຍ້າປູກແຮງ ຈ້າງບໍ່? ຕຸນປະກາດຈ້າງຢູ່ 2 ລ້ານ ເບິດຫັ້ນ. ເສຍບໍ່? ແມ່ນ ເສຍຫຍ້າ ບໍ່ໄດ້ຫົກ ມີແຕ່ຫາເປັນກະບອກສຽງແລ້ວເດີ. ເຮົາຊິນີ້ແຫຼະ ກັບບໍ່ເມກນີ້ ບໍ່ມີເງິນນະ ໄດ້ສ່ຳໃດກໍເອົາສ່ຳນັ້ນແຫຼະ. ເດ້ ເຮົານີ້ເດ້ ສາມຄົນ ໄປດີ ບໍ່ເມກວ່າ ເອົາຈ້າງອີ່ຫຼີເດ້ ຄລິບເຮົາກໍໄດ້ ແຕ່ວ່າ ຈ້າງອີ່ຫຼີ ມັນຕ້ອງແລ້ວເດ້ ແລ້ວນັ້ນເລີຍ. ຕາບໍ່ແລ້ວກໍຈະໃຫ້ສ່ຳໃດກໍເອົາ ຫັກກໍຫັກແລ້ວ ມັນບໍ່ແລ້ວ. ສົມມຸດວ່າບໍ່ແລ້ວປຸບ ກໍນັບມື້ເອົາຊະ. ມື້ລະ 2 ແສນບໍ່? ຈ້າງເປັນມື້ ມື້ລະ 2 ແສນ. ເຊັນສັນຍາ. ຊ່ວງນີ້ບໍ່ມີເງິນໃສ່ນ້ຳມັນເລີຍ. ໂອເຄ ໂອເຄ ໄປ. ໂດຍ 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 ໄປ ຂອບໃຈຫຼາຍ ໂດຍ ໂດຍ. ເວົ້າແລ້ວມັນຊິຍືດມັນຊິຍາວ ພີ່ນ້ອງເອີຍ. ໄປ ເປັນພີ່ນ້ອງ ຂໍອະນຸຍາດເດີນທາງກ່ອນເດີ ພີ່ນ້ອງເດີ. ເຈີກັນຄລິບໜ້າ ພີ່ນ້ອງນະ. ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງນະ. ໄປກ່ອນເນາະ ໄປ.